ທັກທາຍສະບາຍດີທ່ານຜູ້ຊົມເບິດທຸກຄົນ. ນີ້ຄືບັນຍາກາດຢູ່ທີ່ເມືອງນ້ຳບາກ, ໃຈກາງເມືອງນ້ຳບາກ, ກໍຂຶ້ນກັບແຂວງຫຼວງພະບາງ. ສຳລັບວິດີໂອນີ້ ອຸ່ນໃຈຈະພາໄປເບິ່ງບັນຍາກາດລະຫວ່າງທາງ ຈາກເມືອງນ້ຳບາກແຫ່ງນີ້ໄປຫາບ້ານນາຍາງເນາະ, ເຂດນາຍາງ ກໍເປັນບ້ານທີ່ມີຊື່ສຽງແຫຼະ ນາຍາງ. ຄວາມຈິງນາຍາງນີ້ກໍມີຫຼາຍບ້ານເນາະ, ກໍມີນາຍາງເໜືອ, ນາຍາງໃຕ້ ແລ້ວກໍອີກຫຼາຍໆບ້ານ. ລອງໄປເບິ່ງບັນຍາກາດສອງຂ້າງທາງຈາກນີ້ໄປນຳກັນພີ່ນ້ອງ. ແຕ່ວ່າຫຼັງຈາກປະມານ 2-3 ກິໂລແມັດຈາກນີ້ຈະເປັນທາງດິນແດງ, ແຕ່ບັນຍາກາດສອງຂ້າງທາງນີ້ຍອມຮັບວ່າງາມ, ມີພູຜາທຳມະຊາດທີ່ວ່າສວຍງາມເລີຍລະ. ບ້ານບົມ ກໍຢູ່ຕິດກັບຕົວເມືອງນ້ຳບາກນີ້ແຫຼະ, ກໍຍັງເປັນເຂດເມືອງນ້ຳບາກ, ແຕ່ນາຍາງອອກຈາກນີ້ໄປປະມານ 10 ປາຍກິໂລແມັດໜ້ອຍດຽວ, ແຕ່ວ່າເປັນທາງດິນແດງ ກໍຂຶ້ນກັບເມືອງນ້ຳບາກ ນາຍາງ. ມີບ້ານຊົນເຜົ່າລືຫ້າຫົກບ້ານ ທີ່ວ່າຂຶ້ນກັບເຂດນາຍາງ. ທາງເສັ້ນນີ້ກໍຈະແຄບແດ່ໜ້ອຍໜຶ່ງ, ເປັນທາງເລກທີ 14 ເຊື່ອມຈາກປາກມອງ ກໍຄືເສັ້ນທາງເລກທີ 13 ແລ້ວກໍເຊື່ອມໄປຮອດພຸ້ນລະ ຊຳເໜືອ, ກໍເລີຍໄປຮອດຊາຍແດນລະຫວ່າງລາວຫວຽດນາມພຸ້ນລະ, ກໍຖືວ່າຍາວໄກພໍສົມຄວນ, ແຕ່ເສັ້ນທາງກໍອາດຈະແຄບແດ່. ເຂດນີ້ເປັນເຂດບ້ານບົມ, ກໍຍັງເປັນເຂດບ້ານບົມຢູ່. ຖ້າເປັນຊ່ວງລະດູໄຂ່ແຜ່ນພີ່ນ້ອງ, ບ້ານນີ້ຈະຜະລິດໄຂ່ແຜ່ນ ຫຼືວ່າເຮັດໄຂ່ແຜ່ນຫຼາຍໆ. ສອງຂ້າງທາງນີ້ຖືວ່າຕາກໄຂ່ແຜ່ນກັນຫຼາຍເລີຍລະ, ກໍໃກ້ໆຈະຮອດລະດູການລະ. ໝົດຝົນໄປເຂົ້າລະດູໜາວເນາະ, ເລີ່ມເດືອນ 11 ໄປແລ້ວກໍເລີ່ມມີລະ. ໄຂ່ແຜ່ນນ້ຳບາກກໍມາຈາກບ້ານບົມນີ້ແຫຼະ ເປັນຫຼັກໆເລີຍ. ມາຮອດທາງແຍກເຂົ້າໄປບ້ານເຂດນາຍາງ, ລ້ຽວຊ້າຍເລີຍ. ຄັນຖ້າໄປຊື່ຕາມເສັ້ນທາງນີ້ກໍໄປຜ່ານໜອງຂຽວເນາະ, ໜອງຂຽວເມືອງງອຍ. ອອກຈາກນີ້ໄປກໍບໍ່ໄດ້ໄກ, ໜອງຂຽວເມືອງງອຍກໍປະມານ 20 ປາຍກິໂລແມັດໜ້ອຍໜຶ່ງ. ເຮົາລ້ຽວເຂົ້າຊ້າຍມືນີ້ເລີຍ. ອອກຈາກນີ້ໄປກໍຈະເປັນທາງແບບນີ້ແຫຼະ, ທາງດິນແດງ. ທາງເສັ້ນນີ້ກໍຈະເຊື່ອມໄປຮອດ ທາງເປັນແບບນີ້ໄປຮອດເຂື່ອນນ້ຳອູ 3 ປະມານ 50 ປາຍກິໂລແມັດ ອອກຈາກນີ້ໄປຫາເຂື່ອນນ້ຳອູ 3. ແລ້ວຫຼັງຈາກນັ້ນກໍຈະມີທາງອີກທາງໜຶ່ງເຊື່ອມໄປຮອດເມືອງຂວາ, ແຕ່ວ່າອອກຈາກທາງແຍກເຂົ້າໄປເຂື່ອນນ້ຳອູ 3 ໄປເມືອງຂວາຫັ້ນ ທາງອາດຈະບໍ່ໄດ້ເປັນແບບນີ້, ລົດໃຫຍ່ອາດຈະໄປຍາກ. ຄັນຖ້າເປັນອອຟໂຣດເນາະ ເປັນລົດວິບາກ ໂດຍສະເພາະລົດຈັກນີ້ໄປໄດ້ເລື່ອງຢູ່. ໂທ້ ທາງເສັ້ນນີ້ກໍບໍ່ໃຫ້ວ່າພີ່ນ້ອງ ຂຸມເນາະ. ໂທ້ ຝົນໜ້າຈະຕົກ ໜ້າຈະຕົກປະມານເຊົ້ານີ້ ຫຼືວ່າມື້ຄືນວານນີ້. ວ້າວ ຂຸມເລິກແທ້. ແຕ່ວ່າຕອນນີ້ກໍຮູ້ສຶກວ່າຝົນຍ່ອຍໆມາຕື່ມໜ້ອຍໜຶ່ງ. ໄລຍະທາງ 10 ປາຍກິໂລແມັດໜ້ອຍໜຶ່ງ 10 11 12 ກິໂລແມັດນີ້ ອາດຈະໃຊ້ເວລາເກືອບຊົ່ວໂມງບໍ ເປັນແບບນີ້. ປາດໂທ້ ພີ່ນ້ອງ ເບິ່ງທາງໜ້າພຸ້ນເລີຍ ຂຸມບັກໃຫຍ່ໆ. ຝົນມາແທ້ໆ ພີ່ນ້ອງ ເບິ່ງທາງນັ້ນ ຟ້າກຳຟ້າດຳ ຝົນຕົກຢູ່ທາງນັ້ນ ຈັກໜ້ອຍໜ້າຈະຮອດພີ້ລະ. ປາໂທ້ ຄັນຝົນມາຕື່ມນີ້ ບໍ່ຮູ້ວ່າຊິໄປຂຸມໃດເລີຍເດ້ນີ້. ໂທ້ ທາງນີ້ ຕື່ມອີກຈັກໜ້ອຍນີ້ຊິໄປບໍ່ໄດ້ແລ້ວເຕ້ນີ້ ລົດຕຳນີ້. ຈຸດນີ້ຖືວ່າໜັກສົມຄວນ ເປັນຮ່ອງເລິກເລີຍລະ. ເຂດນີ້ກໍເປັນເຂດໃກ້ໆກັບບ້ານຫ້ວຍເຢັນ ກ່ອນຈະຮອດບ້ານຫ້ວຍເຢັນໜ້ອຍໜຶ່ງ ຄືຈຸດນີ້ຊິ ຮ່ອມນີ້ ຂຸມນີ້ເລິກບໍ່ນີ້ ເບິ່ງ ລົງໄປເບິ່ງ. ໂອ້ ເລິກພໍສົມຄວນ ເລິກສົມຄວນ. ຄັນຝົນຕົກລົງມານີ້ກໍເປັນນ້ຳຫ້ວຍແລ້ວລະ ທາງເສັ້ນນີ້ ເພາະວ່າບໍ່ມີຮ່ອງລະບາຍສອງຂ້າງ ນ້ຳມັນໄຫຼຢູ່ກາງທາງເລີຍ. ຕອນນີ້ລົດທີ່ເໝາະສົມທີ່ສຸດມາທ່ຽວທາງນີ້ກໍຄືລົດທີ່ເຫັນຢູ່ທາງໜ້ານີ້ແຫຼະ ເປັນລົດຊິງເນາະ ລົດຊິງ ລົດຕອກໆ. ໂອ້ ເຫັນສັນຍານ ສັນຍານຝົນມາແລ້ວ ລົມມາແລ້ວ ທ້ອງຟ້າມືດມົວ ແລ້ວກໍມີລົມມາແບບນີ້ ຝົນມາແນ່ນອນ. ບ້ານຫ້ວຍເຢັນ ເຂດນີ້ຈະເປັນບ້ານທີ່ວ່າຂະຫຍາຍອອກມາໃໝ່ ບ້ານເກົ່າແທ້ໆຈະຢູ່ທາງໜ້າພຸ້ນ. ກະຍັງຢູ່ໃນເຂດບ້ານຫ້ວຍເຢັນ ແຕ່ວ່າເຂດນີ້ກະເປັນເຂດບ້ານເກົ່າ. ໂອ້ ທາງນີ້ ເປແລເປວານີ້ລະ ເປຫຼາຍ. ຖ້າຝົນບໍ່ຕົກນີ້ຂີ່ລົດຈັກສະດວກກວ່າ. ສອງຂ້າງທາງເປັນທົ່ງນາ ກະມີປ່າໄມ້ທຳມະຊາດບາງສ່ວນ ແລ້ວກະມີປ່າສວນຢາງພາລາ ລຽບສອງຂ້າງທາງ. ກະຖືວ່າທາງນີ້ເປກ່ອນ ປະມານ 2 ເດືອນກ່ອນໜ້ານີ້ຫຼາຍພໍສົມຄວນ. ຄືຂຸມທາງໜ້ານີ້ ຄັນຝົນມານີ້ ມັນຝົນເຕັມນີ້ ນ້ຳເຕັມນີ້ ມັນເລິກເດີນີ້ພີ່ນ້ອງເອີຍ. ພຸ້ນ ພຸ້ນ ລົງໄປ ປາດໂທ້. ຕ ອນນີ້ກໍຖືວ່າເຂົ້າມາຂອບເຂດບ້ານນາຍາງ ນາຍາງໃຕ້ ນາຍາງໃຕ້ ນາຍາງເໜືອກໍຈະຕິດໆກັນ ຂັ້ນແຕ່ແມ່ນ້ຳ ກໍເປັນເຂດນາຍາງ ແຕ່ວ່າເປົ້າໝາຍຂອງອຸ່ນໃຈກໍຄືຈະໄປບ້ານນາເມີນະ ກໍເປັນບ້ານຊົນເຜົ່າໄທລື້ເຊັ່ນກັນ ກໍຈະອອກຈາກບ້ານນາຍາງເໜືອໄປປະມານ 3-4 ກິໂລແມັດ. ຢູ່ທາງຂວາມືນີ້ກໍຄືໂຮງຮຽນມັດທະຍົມຕອນຕົ້ນ ກໍຖືວ່າທົ່ວເຂດນາຍາງ ກໍຈະມາເຂົ້າໂຮງຮຽນຢູ່ຈຸດນີ້ລະ ມັດທະຍົມຕອນຕົ້ນ. ກ່ອນຈະໄປຮອດບ້ານນາເມີ ເຮົາຈະໄປຜ່ານບ້ານນາຍາງໃຕ້ ແລ້ວກໍນາຍາງເໜືອ. ແຕ່ຖ້າຫາກວ່າໄປຕາມເສັ້ນທາງນີ້ ເຮົາຈະບໍ່ໄດ້ຜ່ານນາຍາງໃຕ້ ແຕ່ອຸ່ນໃຈຈະພາຜ່ານບ້ານນາຍາງໃຕ້ ໃຫ້ທ່ານຜູ້ຊົມໄດ້ເບິ່ງບ້ານນາຍາງໃຕ້ ເພາະວ່າເປັນບ້ານໜຶ່ງທີ່ວ່າຮັກສາຮູບຊົງຂອງເຮືອນໄທລື້ແບບດັ້ງເດີມນະ ແລ້ວກໍເປັນບ້ານໜຶ່ງທີ່ວ່າເປັນບ້ານວັດທະນະທຳທີ່ມີຊື່ສຽງດ້ານການຕ່ຳຫູກເນາະ ໂດຍສະເພາະຜ້າຝ້າຍ ພີ່ນ້ອງ ແຍກເຂົ້າໄປນີ້ເລີຍ. ຄັນຖ້າໄປຕາມເສັ້ນທາງຊື່ເມື່ອກີ້ນີ້ກໍຄືໄປຜ່ານບ້ານນາຍາງເໜືອບາດດຽວ ແຕ່ວ່າອັນນີ້ເຮົາຈະໄປຜ່ານບ້ານນາຍາງໃຕ້ ໃຫ້ທ່ານຜູ້ຊົມໄດ້ໄປເຫັນບ້ານນາຍາງໃຕ້ນຳກັນ. ກໍຖືວ່າເປັນບ້ານທີ່ສວຍງາມ ແລະ ຕັ້ງຢູ່ທ່າມກາງພູຜາປ່າໄມ້ ແລະ ກໍມີນ້ຳຫ້ວຍໄຫຼຜ່ານ. ແລ້ວກໍມີເຮືອນຫຼາຍຫຼັງພໍສົມຄວນທີ່ວ່າເປັນເຮືອນຮູບຊົງດັ້ງເດີມຂອງໄທລື້ແທ້ໆ ເພາະວ່າສ່ວນໃຫຍ່ບ້ານກໍຈະປ່ຽນ ບ້ານຈະປ່ຽນໄປເປັນແບບສະໄຕໂມເດີນໝົດລະ ແຕ່ວ່າເພິ່ນຮັກສາໄວ້ຫຼາຍຫຼັງພໍສົມຄວນ. ດຽວອຸ່ນໃຈຈະໄປແວ່ຢູ່ທາງໜ້າ ມີບ້ານສອງສາມຫຼັງຕິດກັນ ທີ່ວ່າເປັນຮູບຊົງດັ້ງເດີມແທ້ໆ ພີ່ນ້ອງ. ຖ້າເປັນຊ່ວງລະດູການທ່ອງທ່ຽວ ກໍມີນັກທ່ອງທ່ຽວມາທ່ຽວຫຼາຍພໍສົມຄວນ. ບ້ານນີ້ຈະມາເບິ່ງວິຖີຊີວິດ, ຮຽນຮູ້ການຕ່ຳຫູກ, ຍ້ອມຜ້າຝ້າຍ ຫຼືວ່າຈະມານອນຄ້າງຄືນຢູ່ນີ້ກໍໄດ້ ເພາະວ່າຈະມີເປັນໂຮມສະເຕເນາະ. ເຮືອນທີ່ວ່າເປັນຮູບຊົງດັ້ງເດີມກໍຄືຢູ່ທາງຂວາມືນີ້ເອງ. ດຽວອຸ່ນໃຈຈະຂໍແວະຖ່າຍຮູບໜ້ອຍໜຶ່ງພີ່ນ້ອງ. ສ່ວນວ່າເຮືອນກໍຊິປະມານນີ້ ຫຼັງຄານີ້ກໍເປັນໄມ້ຝ້າເນາະ ໄມ້ໄຜ່ ໄມ້ເຫ້ຍນີ້ແຫຼະ ທີ່ວ່າເພິ່ນເອົາມາສັບເປັນແຜ່ນ ແລ້ວກໍເອົາມຸງຫຼັງຄາ ຝາເປັນໄມ້ແປ້ນ ກໍຖືວ່າເກືອບວ່າເປັນໄມ້ແບບ 100%. ກ້ອງລ່າງນີ້ກໍຈະເປີດແບບນີ້ພີ່ນ້ອງ ແຕ່ວ່າເຮືອນໄທລື້ນີ້ຈະສູງທຽບໃສ່ເຮືອນ ໂດຍສະເພາະເຮືອນຊົນເຜົ່າຂະມຸບໍ ມີຫຍັງປະມານນີ້ ໄທລື້ນີ້ເຮືອນຈະສູງ ແລ້ວກ້ອງລ່າງນີ້ກໍຈະມີແບບເປັນຫູກເນາະ ທີ່ວ່າເອົາຕ່ຳຜ້ານັ້ນເອງ. ຖືວ່າສວຍງາມເລີຍລະ. ເທົ່າທີ່ອຸ່ນໃຈຈຳໄດ້ປະມານ 20 ປີກ່ອນ ທຸກຫຼັງຄາເຮືອນເປັນແບບນີ້ໝົດເລີຍພີ່ນ້ອງ. ແຕ່ວ່າດຽວນີ້ຫຼາຍຫຼັງຄາເຮືອນກໍປ່ຽນໄປ ກໍເຫຼືອຢູ່ບາງສ່ວນເນາະ. ບາງຫຼັງກໍຈະເປັນທີ່ວ່າເປັນຫຼັງດຽວເນາະ ເຮືອນຄົວຢູ່ໃນ ເຮືອນໃຫຍ່ເລີຍ, ບາງຫຼັງກໍຈະມີສອງຫຼັງຕິດກັນແບບນີ້ ເປັນແຝດ ແລ້ວກໍຈະມີເຮືອນຄົວຢູ່ຫຼັງນ້ອຍກ່ອນເນາະ. ສ່ວນວ່າເຮືອນໃຫຍ່ນີ້ກໍຈະເປັນເຮືອນທີ່ວ່າອາໄສຢູ່. ສວຍງາມພີ່ນ້ອງ. ສ່ວນວ່າຕ່ຳຫູກເຂັນຝ້າຍກໍຊິປະມານນີ້ເນາະ. ອັນນີ້ເປັນລາຍລື້ເນາະ ເປັນລາຍເອກະລັກຂອງໄທລື້ໂດຍສະເພາະແຫຼະນີ້. ໂອເຄ ກໍຊິປະມານນີ້ພີ່ນ້ອງ. ອອກຈາກນີ້ອຸ່ນໃຈຈະພາຂີ່ຜ່ານໝູ່ບ້ານນີ້ໄປ ແລ້ວກໍໄປຜ່ານບ້ານນາຍາງເໜືອເນາະ ກ່ອນຈະໄປຮອດບ້ານນາໃໝ່. ກໍຖືວ່າຍັງມີຫຼາຍຫຼັງຢູ່. ທາງຊ້າຍມືນີ້ກໍແມ່ນເຊັ່ນກັນ ເປັນເຮືອນເກົ່າ. ແລ້ວເຂົ້າໄປໃນບ້ານ ເທົ່າທີ່ອຸ່ນໃຈຈຳໄດ້ ກໍຍັງມີອີກສີ່ຫ້າຫຼັງບໍ ທີ່ວ່າຮັກສາຮູບຊົງດັ້ງເດີມໄວ້. ເປັນບ້ານໃຫຍ່ພໍສົມຄວນ ບ້ານເກົ່າບ້ານແກ່. ຕອນນີ້ເຮົາກໍຈະອອກຈາກບ້ານນາຍາງໃຕ້ ຂ້າມນ້ຳໄປຟາກນັ້ນກໍຄືບ້ານນາຍາງເໜືອ. ໃນສະໄໝແຕ່ກີ້ແຕ່ກ່ອນພີ່ນ້ອງ ໜ້າຈະແມ່ນບ້ານດຽວກັນ. ກໍຄືແຕ່ກີ້ຄືບ້ານນາໃໝ່ເນາະ, ບ້ານທີ່ອຸ່ນໃຈຈະໄປນີ້ກໍຍ້າຍອອກມາຈາກບ້ານນາຍາງເໜືອເນາະ, ບ້ານເຮົາຈະໄປຜ່ານຢູ່ທາງໜ້ານີ້ແຫຼະ. ບ້ານນາຍາງເໜືອ ເທິງຊ້າຍມືນີ້ກໍເປັນວັດ ວັດບ້ານນາຍາງເໜືອ. ເດັກໆກໍຫຼິ້ນຕາມວິຖີຊົນນະບົດ ໄປອາບນ້ຳຫ້ວຍ ຫາກະມາ. ສ່ວນວ່າທາງເສັ້ນນີ້ຈະລຽບແຄມບ້ານ ບໍ່ໄດ້ຜ່ານໃຈກາງບ້ານ ແຕ່ວ່າລຽບແຄມບ້ານ. ທາງຊ້າຍມືກໍເປັນທົ່ງນາ. ບ້ານນີ້ກໍເປັນບ້ານໃຫຍ່ພໍສົມຄວນ ຈະມີຕະຫຼາດ ຕະຫຼາດນັດຫັ້ນແຫຼະເນາະ ທຸກໆອາທິດ ມີອາທິດລະເທື່ອ. ຕະຫຼາດທີ່ວ່າຢູ່ເຂດນາຍາງນີ້ ຄົນກໍຈະມາຮຸມກັນຢູ່ຕະຫຼາດຢູ່ບ້ານນີ້ແຫຼະ. ບາງຄັ້ງກໍຫຼາຍຄົນກໍຈະຮູ້ວ່າບ້ານໃຫຍ່ນະ, ຄັນເວົ້າບ້ານໃຫຍ່ນີ້ກໍແປວ່າບ້ານນາຍາງເໜືອນີ້ແຫຼະ. ໂອ້ ທາງຊ້າຍມືເປັນທົ່ງນາກວ້າງເລີຍ. ເບິ່ງຄ້າຍກັບວ່າຝົນຫາກະຕົກແລ້ວ, ທາງຍັງປຽກໃໝ່ໆໝາດໆ. ອອກມານີ້ກໍຈະມາປ່ອງໃສ່ເສັ້ນທາງໃຫຍ່ເນາະ ເສັ້ນທາງຫຼັກ ທີ່ວ່າຜ່ານໃຈກາງບ້ານ. ໂອເຄ ຕອນນີ້ເຮົາເຂົ້າມາເສັ້ນທາງຫຼັກແລ້ວ ກໍຈະເປື້ອນແດ່ ໝຸ່ນອຸ້ຍປຸ້ຍຄືເຫັນຫັ້ນແຫຼະພີ່ນ້ອງ ເພາະວ່າລົດທ່ຽວຫຼາຍ ເສັ້ນທາງໃຫຍ່. ໂອ້ ຢູ່ເຂດນີ້ຝົນຕົກ ຝົນຕົກຫາກະແລ້ວ ໜ້າຈະປະມານ ຢ່າງໜ້ອຍກໍປະມານຊົ່ວໂມງໜຶ່ງກ່ອນໜ້າ ອຸ່ນໃຈມາຮອດ ເພາະວ່າທາງນີ້ກໍຍັງປຽກພໍສົມຄວນ. ໂອເຄ ບາດນີ້ເຮົາມຸ່ງໜ້າໄປສູ່ບ້ານນາເມົາ ໃກ້ຮອດແລ້ວພີ່ນ້ອງ. ໂດຍສະເພາະບ້ານນາເມົານີ້ຖືວ່າເປັນຈຸດທີ່ສວຍງາມເລີຍ ເພາະວ່າບ້ານຈະຕັ້ງຢູ່ເຊິ່ງໜ້າກັບພູຜາຫີນປູນ ສູງໃຫຍ່ເລີຍລະ. ທຽບໃສ່ບ້ານອື່ນໆຢູ່ເຂດນາຍາງນີ້ ຖືວ່າບ້ານນາເມົານີ້ເປັນບ້ານໜຶ່ງທີ່ມີສະຖານທີ່ຕັ້ງທີ່ວ່າສວຍງາມ. ໜ້າຜາຫັ້ນກໍຈະເປັນທົ່ງນາກວ້າງພໍສົມຄວນ ແລ້ວກໍມີຜາສູງໆຢູ່ເຊິ່ງໜ້າບ້ານເລີຍ. ໃກ້ຈະຮອດລະ. ຕອນນີ້ກໍຄືຢູ່ທາງຂວາມືເປັນພູຜາທີ່ວ່າສູງໆ ຊ້າຍມືເປັນແມ່ນ້ຳ ເປັນນ້ຳຫ້ວຍ. ຮອດແລ້ວພີ່ນ້ອງ, ຂ້າມຂົວນີ້ໄປຟາກນັ້ນກໍເປັນເຂດບ້ານນາເມົາ ຮຽບຮ້ອຍ ຖືວ່າຮອດ. ຂົວນີ້ເປັນຂົວນ້ຳລາ ເປັນຫ້ວຍດຽວກັນກັບທີ່ເຮົາຂ້າມຢູ່ລະຫວ່າງບ້ານນາຍາງໃຕ້ກັບນາຍາງເໜືອ. ຕອນນີ້ເຮົາກ້າວເຂົ້າມາບ້ານນາເມົາ ດຽວຈະຂຶ້ນໄປເທິງນີ້ໜ້ອຍໜຶ່ງ ເຮົາຈະເອົາພາບເຂດນີ້ໃຫ້ເບິ່ງ ເປັນເຂດທົ່ງນາທີ່ວ່າກວ້າງພໍສົມຄວນ. ທຽບໃສ່ບ້ານນາຍາງເໜືອ ນາຍາງໃຕ້ກໍເປັນບ້ານໃໝ່ເນາະ ເນື່ອງຈາກວ່າເຂດນີ້ມີທົ່ງພຽງກວ້າງພໍສົມຄວນທີ່ຈະສາມາດເຮັດທຳມາຫາກິນໄດ້ ຫຼືວ່າເຮັດນາ ກໍເລີຍວ່າຫຼາຍຄົນຍ້າຍມາຢູ່ບ້ານນີ້ ແລ້ວກໍມາສ້າງທົ່ງນານີ້ຂຶ້ນມາໃໝ່ ກໍເລີຍເອີ້ນວ່າບ້ານນາເມົາ ກໍໜ້າຈະປະມານນັ້ນ. ແຕ່ວ່າແຕ່ກ່ອນຫັ້ນເປັນບ້ານດອນແກ້ວເນາະ. ດຽວຈະລົງໄປຖ່າຍເອົາວິວທົ່ງນາກັບຜາສູງໆນີ້ໃຫ້ເບິ່ງບາດໜຶ່ງພີ່ນ້ອງ. ສ່ວນວ່າບ້ານກໍເລີ່ມແຕ່ຈຸດນີ້ໄປເນາະ. ບ້ານເກົ່າບ້ານແກ່ກັບບ້ານບໍ່ໃຫຍ່ປານໃດ ແຕ່ວ່າຕອນນີ້ມີສອງສາມໝູ່ບ້ານຍ້າຍເຂົ້າມາຢູ່ນຳ ກໍເລີຍວ່າເປັນບ້ານໜຶ່ງທີ່ວ່າໃຫຍ່ພໍສົມຄວນ ແລ້ວກໍຜາສູງເລີຍພີ່ນ້ອງ. ບັນຍາກາດນີ້ຖືວ່າສວຍງາມເລີຍລະ ແຕ່ວ່າຈະມີເສົາໄຟຟ້າແຮງສູງຢູ່ຈຸດນີ້ ກໍເລີຍວ່າໃຫ້ບັງວິວໄປໜ້ອຍໜຶ່ງ. ແຕ່ວ່າໄຟຟ້ານີ້ຈະເອົາມາຈາກເຂື່ອນນ້ຳອູ 3 ເນາະ ຍາວໄປພຸ້ນ ຖືວ່າງາມເລີຍ. ດຽວຈະພາເບິ່ງບັນຍາກາດຂີ່ຜ່ານບ້ານນີ້ໄປ ແຕ່ວ່າມື້ນີ້ອຸ່ນໃຈຈະພັກຢູ່ບ້ານນີ້ ເພາະວ່າຕອນນີ້ກໍໃກ້ຈະຄ່ຳລະ. ອຸ່ນໃຈມາຢູ່ນີ້ 2-3 ວັນພີ່ນ້ອງ ມາພັກຢູ່ນີ້. ຫຼັງຈາກນັ້ນອຸ່ນໃຈຈະເດີນທາງໄປແຂວງອຸດົມໄຊເນາະ ເມືອງໄຊ ແຂວງອຸດົມໄຊ ກໍໄປລໍລຸ້ນເບິ່ງບັນຍາກາດການເດີນທາງໄປນຳກັນ. ຢູ່ບ້ານນີ້ກໍມີປ້ຳນ້ຳມັນ ມີປ້ຳນ້ຳມັນ. ບ້ານກໍຈະຍາວຂຶ້ນໄປ. ຕົ້ນກຳເນີດຂອງບ້ານແທ້ໆ ເປັນບ້ານຊົນເຜົ່າລື 100% ແຕ່ວ່າປະມານ 10 ກວ່າປີຜ່ານມາ ເພິ່ນມີສອງໝູ່ບ້ານບໍ ມີສອງສາມບ້ານນີ້ແຫຼະ ຍ້າຍເຂົ້າມາຢູ່ ເພື່ອໃຫ້ເປັນບ້ານໃຫຍ່ຂຶ້ນ. ທີ່ວ່າຍ້າຍເຂົ້າມາໃໝ່ນີ້ ສ່ວນໃຫຍ່ກໍເປັນຊົນເຜົ່າຂະມຸ. ກໍຊິປະມານນີ້ພີ່ນ້ອງ. ສຳລັບວິດີໂອນີ້ ອຸ່ນໃຈກໍ ຊິໄດ້ຂໍໂຈະໄວ້ສ່ຳນີ້ເນາະ ໂຈະໄວ້ສ່ຳນີ້. ຈັ່ງໃດກໍຄືເກົ່າພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກໍຫວັງວ່າຄົງຈະເຈີກັນຄລິບຕໍ່ໄປເນາະພີ່ນ້ອງ. ສຳລັບຄລິບນີ້ກໍຊິຂໍລາທ່ານຜູ້ຊົມໄປສ່ຳນີ້. ເຈີກັນ ສະບາຍດີ.